ສຳບາຍດີທຸກຄົນ ສຳບາຍດີກັບເພຈແມ່ນອອນສາຍຫາຕາມເຄີຍເດີ. ມາພົບກັນມື້ນີ້ກໍຈະມາໂຊສະກິວການຫຼົກໜູຂອງແມ່ນອອນສາຍຫານີ້ເນາະ ຈຸເຈົ້າເນາະ ວ່າຊິລອດບໍ່ວ່າຊັ້ນຊະ. ໂອ້ຍ ໃຜຮູ້ວິທີຫຼົກແບບລຽບງ່າຍ ແບບລະອຽດລະອ່ອນ ຫັ້ນກໍບອກເລີຍເດີ ຈຸເຈົ້າເດີ ແນະນຳເລີຍເດີ. ສ່ວນຂ້ອຍນີ້ແມ່ນມືສະໝັກຫຼິ້ນວ່າຊັ້ນ. ອ້າວ ມືສະໝັກຫຼິ້ນກໍຄັກປານນີ້ແຫຼະ ລະອຽດປານນີ້ລະ ຄືວ່າໄດ້ແລ້ວສ່ຳນີ້ວ່າຊັ້ນຊະ ຍ້ອງເອງວ່າຊັ້ນ ເພິ່ນວ່າຫັ້ນນະ. ເພາະວ່າສຸດຂີ້ຂະຫຍໍ້ຂ້ອຍກໍແມ່ນຊິສ່ຳນີ້ແຫຼະເນາະ ເຫຼືອນັ້ນກໍແມ່ນຫຼົນໄຟເອົາລ້ວນໆວ່າຊັ້ນຊະ. ໂອ້ຍ ໜູນີ້ກໍໄດ້ມາຈາກການທີ່ວ່າຜົວໄປຫາເດີເນາະ ຈຸເຈົ້າເນາະ ຜົວໃສ່ກັບໃສ່ກິບຫັ້ນແຫຼະ ໄດ້ໜ້ອຍໜຶ່ງວ່າຊັ້ນ ກຽມອາຫານການກິນໄປ ຖ້າໂທມໄປກ່ຽວເຂົ້າວ່າຊັ້ນຊະ ພໍມີອັນກິນລົງກ່ຽວເຂົ້າວ່າຊັ້ນຊະ ໄປຕ້ອນພໍ່ເຖົ້າເດີວ່າຊັ້ນ. ມັກຫຼາຍໜູນີ້ນະ ກະຮອກກະແຕງວ່າຊັ້ນ. ໂອ້ຍ ກິນຫຼາຍເດີພໍ່ເດີ ຕັ້ງຊົງຂຶ້ນໂລດໄດ໋ເຈົ້ານະວ່າຊັ້ນ. ໂອ້ຍ ບໍ່ກິນບໍ່ເປັນຫຍັງດອກວ່າຊັ້ນ ກິນໂລດວ່າຊັ້ນ. ເວົ້າບໍ່ໄດ້ພໍ່ເຖົ້ານັ້ນກໍໄດ້ ເວົ້າແລ້ວກໍລາມໂພດພໍເນາະ ຈຸເຈົ້າເນາະ. ອ້າວ ເວົ້າເລື່ອງການຍ່າງຊີ້ນຍ່າງໄຂ່ນີ້ລະແມ່ນ ໂອ້ຍ ຢ່າມາໃກ້ຂ້ອຍເນາະ ຈຸເຈົ້າເນາະ ຂ້ອຍລະແມ່ນບໍ່ໄດ້ກິນຍ້ອນວ່າຊັ້ນຊະ. ຊ່ວງໜຶ່ງຫັ້ນກໍແມ່ນຍ່າງປາ ແມ່ຍ່າບໍ່ຢູ່ວ່າຊັ້ນ ໄຟໄໝ້ຄາເລີຍຈຸເຈົ້າເອີຍ. ເອົາອັນຖົງຟັດຫັ້ນມາງວມ ໂອ້ຍ ດັງໄຟຊະໜ້ອຍດຽວໜຶ່ງ ແປະຫຼຸດພຶບ ໄໝ້ເອົາແທ້ເອົາວ່າ ປາໄໝ້ໄປເຄິ່ງໜຶ່ງ. ໂອ້ຍ ຜົວຮ້າຍ ບໍ່ແມ່ນງ່າຍ ຊື້ປາມາບັກຄັກໆວ່າຊັ້ນຊະ. ເອົາ ຊຸດນີ້ກໍຊິມາແກ້ມືວ່າຊັ້ນຊະ ແກ້ມືຈັດເຕັມເບິ່ງວ່າຊັ້ນ. ເອົາ ຄັກປານເດີ ຍົກສູງບໍ່ສູງນີ້ ບາດນີ້ຊິໄດ້ກິນບໍ່ບາດນີ້ວ່າຊັ້ນນະ. ເອົາ ລໍຖ້າວ່າຊັ້ນ ມາເປີດເບິ່ງ ປາດເທີ ໂອເຄບໍ່ບາດນີ້ ສີມືຜ່ານບໍ່ວ່າຊັ້ນ. ຊ່ວງແລ້ວຫັ້ນລະແມ່ນຍ່າງປາໄຟໄໝ້ເບິດ ແມ່ຍ່າກໍຈົ່ມນິດໆວ່າຊັ້ນຊະ ອັນກະຖົງຟັດເພິ່ນໄຟໄໝ້ ປາກບໍ່ໄດ້ລາວກໍໄດ້. ຊຸດນີ້ມາແກ້ມືຄັກຫຼາຍ ຫອມຕຸ້ງໆ ຈຸເຈົ້າເອີຍ ກັບອັນຍ່າງໜູວ່າຊັ້ນຊະ ຍ່າງໜູແກ້ມືຊຸດນັ້ນວ່າຊັ້ນ. ເອົາ ເວົ້າເລື່ອງອາຫານການກິນ ເວົ້າເລື່ອງເຮັດອັນກິນນີ້ກໍແມ່ນມີໄດ້ຫຼາຍເມນູເນາະ ສະເພາະໜູນີ້ກໍໄດ້ນະ ເຮັດລາບ ລາບໜູ ເຮັດເອາະວ່າຊັ້ນ. ໂອ້ຍ ມັກຫຼາຍລະແມ່ນເອາະຂ້ອຍຫັ້ນນະ ກະເນະກະນະເພິ່ນວ່າຊັ້ນຊະ ບາງທ້ອງຖິ່ນເພິ່ນກໍເອີ້ນວ່າກະເນະວ່າຊັ້ນເດ້ ສັບພາສາໜຶ່ງຫັ້ນນະເນາະ ຈຸເຈົ້າເນາະ. ເອາະໃສ່ໝາກແຂ້ງ ໃສ່ຜັກຄາດໜ້ອຍໜຶ່ງ ໂອ້ຍ ຢ່າຫາວ່າຂີ້ໂມ້ເນາະ ຈຸເຈົ້າເນາະ. ເອົາ ຈົບຄລິບສ່ຳນັ້ນເດີ.